ເມືອງປະທຸມພອນປະກາດສ້າງຕັ້ງຕາແສງມ່ວງ, ຕາແສງທີສອງຂອງເມືອງ. ຕອນບ່າຍວັນທີ 13 ມີນາ 2026 ທີ່ເມືອງປະທຸມພອນ ໄດ້ຈັດພິທີປະກາດສ້າງຕັ້ງຕາແສງມ່ວງເປັນຕາແສງທີສອງຂອງເມືອງຂຶ້ນຢ່າງເປັນທາງການ. ເຂົ້າຮ່ວມໃນພິທີມີທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ, ຜູ້ຊີ້ນຳວຽກງານຮອບດ້ານຂອງເມືອງປະທຸມພອນ, ໃຫ້ກຽດເປັນປະທານ ທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປະທຸມພອນ, ພ້ອມດ້ວຍການນຳຂອງແຂວງ, ເມືອງ, ບັນດາອົງການປົກຄອງບ້ານ, ແຂກຖືກເຊີນ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນໂອກາດນີ້ ທ່ານ ກິ່ງແກ້ວ ນາວາພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປະທຸມພອນ ໄດ້ລາຍງານການກະກຽມຄວາມພ້ອມຮອບດ້ານ, ໂດຍໃຫ້ຮູ້ວ່າຕາແສງມ່ວງເມືອງປະທຸມພອນ ມີທີ່ຕັ້ງສຳນັກງານຢູ່ບ້ານຫຼັກ 30 ໂດຍນຳໃຊ້ຫ້ອງການກຸ່ມບ້ານມ່ວງເປັນບ່ອນປະຈຳການ ແລະ ເຮັດວຽກຂອງອົງການປົກຄອງຕາແສງ, ເປັນຕາແສງທີ່ໄດ້ຮັບການສ້າງຕັ້ງຂຶ້ນ ເປັນຕາແສງທີສອງຂອງເມືອງປະທຸມພອນ. ການສ້າງຕັ້ງຕາແສງກໍເພື່ອເປັນການຈັດລະບົບການປົກຄອງຂອງລັດ ໃຫ້ເປັນການບໍລິຫານລັດ ໂດຍແມ່ນພະນັກງານສັງກັດລັດເປັນຜູ້ບໍລິຫານໂດຍກົງ. ການບໍລິຫານລັດ ແລະ ການປົກຄອງໂດຍລວມແລ້ວ ແມ່ນປະຕິບັດຕາມທິດຂອງພັກ ແລະ ລັດຖະບານ ທີ່ສະມາຊິກສະພາແຫ່ງຊາດໄດ້ຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025 ແລະ ກົດໝາຍປົກຄອງທ້ອງຖິ່ນສະບັບປັບປຸງປີ 2025 ໂດຍກຳນົດເອົາການປົກຄອງທ້ອງຖິ່ນອອກເປັນສາມຂັ້ນ ຄື ຂັ້ນແຂວງ ປະກອບມີນະຄອນຫຼວງ ແລະ ແຂວງ, ຂັ້ນເມືອງປະກອບມີເມືອງ ແລະ ນະຄອນ, ຂັ້ນຕາແສງປະກອບມີຕາແສງ, ສ່ວນບ້ານແມ່ນເປັນຫົວໜ່ວຍຊຸມຊົນໜຶ່ງທີ່ຂຶ້ນກັບຕາແສງ. ຕາແສງມ່ວງມີເນື້ອທີ່ທັງໝົດ 59,595 ເຮັກຕາ, ມາຈາກກຸ່ມຫຼັກທີ 19 ເຈັດບ້ານ ແລະ ກຸ່ມບ້ານມ່ວງມີແປດບ້ານ. ມີຈຳນວນບ້ານທີ່ຂຶ້ນກັບທັງໝົດ 15 ບ້ານ ຄື ບ້ານນາຊາຍຄຳ, ບ້ານເວີນ, ບ້ານໜອງແວງ, ບ້ານຜັກແພ້ວ, ບ້ານໝໍ້ພຸ, ບ້ານບັງລຽງ, ບ້ານນ້ຳພາກ, ບ້ານປາກຫ້ວຍບັງລຽງ, ບ້ານນ້ຳໃສທ່າ, ບ້ານໜອງປັກແຮກ, ບ້ານນ້ຳໃສເທິງ, ບ້ານຫຼັກ 30, ບ້ານມ່ວງ, ບ້ານອຸດົມພັນ, ບ້ານເຜົ່າສຳພັນ, ມີຈຳນວນພົນລະເມືອງທັງໝົດ 18,677 ຄົນ, ຍິງ 9,111 ຄົນ. ເພື່ອໃຫ້ການບໍລິຫານພາກລັດມີຄວາມວ່ອງໄວ ແລະ ທົ່ວເຖິງ, ຕາແສງມ່ວງໄດ້ກຳນົດບຸກຄະລາກອນ 13 ຕຳແໜ່ງງານ ແລະ ຄະນະພັກຮາກຖານເກົ້າສະຫາຍ ແລະ ແບ່ງໜ່ວຍງານຊ່ວຍວຽກອອກເປັນຫ້າໜ່ວຍງານ. ພ້ອມນີ້ຍັງໄດ້ປະກາດແຕ່ງຕັ້ງຄະນະບໍລິຫານງານຕາແສງຊຸດໃໝ່ປະກອບມີ ໜຶ່ງ ທ່ານ ໄພວອນ ສີໂຍທາ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງ, ສອງ ທ່ານ ນາງ ຜິວພອນ ໄຊຍະວົງ ເປັນຮອງປະທານ, ສາມ ທ່ານ ຖາວອນ ໄຊຍະສອນ ເປັນຮອງປະທານ. ການຍົກລະດັບໃນຄັ້ງນີ້ ເປັນການຫັນເອົາພະນັກງານລັດລົງໄປບໍລິຫານໂດຍກົງຢູ່ຂັ້ນຮາກຖານ ເພື່ອໃຫ້ການບໍລິການປະຊາຊົນມີຄວາມວ່ອງໄວ, ຍຸຕິທຳ ແລະ ສະດວກຍິ່ງຂຶ້ນ ຕາມທິດຂອງພັກ ແລະ ລັດຖະບານ. ໃນຕອນທ້າຍພິທີ, ທ່ານ ປະດິດ ວັນນະລັດສະໝີ ໄດ້ໃຫ້ກຽດໂອ້ລົມເນັ້ນໜັກໃຫ້ຄະນະບໍລິຫານງານຕາແສງຊຸດໃໝ່ ຈົ່ງຍົກສູງສະຕິປັນຍາ ແລະ ຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ເສີມສ້າງຄວາມສາມັກຄີເປັນປຶກແຜ່ນ ແລະ ຫັນເອົາແນວທາງນະໂຍບາຍຂອງພັກລັດລົງສູ່ຮາກຖານຕົວຈິງ ເພື່ອພັດທະນາຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ດີຂຶ້ນເລື້ອຍໆ.